ເບິ່ງ ດຽວຊິເອົາລາງວັນມາໃຫ້ອີກກ່ອນ. ຫຼາຍ ຫຼາຍ ຫຼາຍເຕີບເນາະ. ໂອ້ ໂອ້ ມືສັ່ນ ມືສັ່ນ. ເວລາເອົາໃຫ້ນີ້ ໃຜເປັນຄົນເກັບ? ແມ່ເຖົ້າບໍ່? ເອົາໄວ້ໃຫ້ແມ່ເຖົ້າເກັບ. ໃຫ້ແມ່ເຖົ້າລະວ່າເກັບ. ມືຢາກສັ່ນເດ້. ໃຜຊິເອົາ? ຂອບໃຈ. ນົບເອົາ ເອື້ອຍ ເບິດສອງ ນົບເອົາ ຂອບໃຈເພິ່ນເບິດທຸກຄົນ. ຂອບໃຈ. ຂອບໃຈພໍ່ ຂອບໃຈ ເອີ້ນເພິ່ນພໍ່ເນາະ ຢູ່ຝັ່ງໄທຫັ້ນແຫຼະ ຜູ້ເກົ່າ. ເອື້ອຍເປັນຄົນຂອບໃຈເວີຍ ຂອບໃຈພໍ່ເດີ ບອກເພິ່ນ. ຂອບໃຈ ພະເຈົ້າອວຍພອນ ຢູ່ດີມີແຮງເດີພໍ່ເດີ ຂໍໃຫ້ມີສະຕິປັນຍາຊອກມາຫາໄດ້ ຂໍພະເຈົ້າຊົງປະທານເຈົ້າຫຼາຍກວ່າຫັ້ນເດີພໍ່ເດີ ທີ່ເຈົ້າເປັນຜູ້ຄ້ຳຜູ້ຊູຜູ້ຊ່ອຍລູກຊ່ອຍເຕົ້າ. ສຽງຄືຊິ ຂໍໃຫ້ເຈົ້າຢູ່ດີມີແຮງ ອາຍຸຂວັນຍືນ 10 ຕໍ່ 20 ຕໍ່ ສາທຸ. ເອົ້າ ຊິໄຫ້ແລ້ວດີໃຈເນາະ ແມ່ເຖົ້າເນາະ. ໃຫ້ແມ່ເຖົ້າເອົາໄວ້ບັດນີ້ ເອົາໃຫ້ລາວ ໃຫ້ລາວໄວ້. ຂອບໃຈເດີພໍ່ເດີ. ໂດຍ. ຂໍບຸນຄ້ຳນຳຊູເດີ. ປິດກ້ອງເລີຍ ເຂົາບໍ່ໄດ້ຍາດເອົາຄືນຕິ? ບໍ່. ໄປໂຮງຮຽນມື້ເທົ່າໃດ ໄປໂຮງຮຽນ? ມື້ລະ 50. ໃຫ້ມື້ລະ 50. ເຕີມນ້ຳມັນ ເຕີມນ້ຳມັນ ນ້ຳມັນກະລິດ 40 ປາຍແລ້ວ ເຫຼືອກິນໜ້ອຍດຽວ. ອັນນີ້ຍັງ 10. ເປີດພາບຂຶ້ນມາ ກຳລັງເດີນທາງ. ໂອ້ຍ ແດດຊ້ຳ ລົດກໍໄປລ້າງ ເມື່ອວານນີ້ມາບັກງາມໜຶ່ງເນາະ ກ້ຽງງາມ ມາມື້ນີ້ເປື້ອນແລ້ວ. ຂ້ອຍວ່າໄດ້ ຂ້ອຍວ່ານີ້ ໄປຈະບິນເອົາ ອ້າວ ກັບກ້ອງມາກະ ທັກທາຍສະບາຍດີເດີ ກັບທັກທາຍສະບາຍດີ ອີ່ພໍ່ອີ່ແມ່ ລຸງປ້າອາວອາ ໝູ່ເພື່ອນ ເບິດສູ່ຄູ່ສູ່ຄົນເດີ ພົບພໍ້ກັບຕຸສິດປັນສຸກ ພີ່ນ້ອງເອີຍ ແລ້ວກະໂມເນ່ປັນສຸກ ແລ້ວກະແມ່ໂມເນ່ປັນສຸກ. ໂມເນ່ ເຮັດອະໄລລູກ? ທຸຍ່າໄວ້ ເຮັດອະໄລ? ທຸຍ່າລູກ ທຸຍ່າ. ນີ້ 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 ທຸຍ່າໄວ້ ເຮັດອະໄລ? ທຸຍ່າໄວ້ ທຸໄວໆ ອີ່ປ້າບອກ ທຸ ທຸຍ່າ ທຸ ທຸຈົນສຸດ ທຸກະໄດ້ ທຸຈົນສຸດ. ທຸຍ່າ ຖ້າເພິ່ນໄດ້ທຸກະ ເອົ້າ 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 ທຸຍ່າໄວ້ ທຸຍ່າໄວ້ ທຸຍ່າ ສະບາຍດີເດີລູກ ສະບາຍດີ. ເຂີນບໍ່ຈັກນະ ເຮັດສີ່ແຂ້ງສີ່ຂາບາດນີ້ ໝໍນີ້. ທັກທາຍສະບາຍດີເດີ ເບິດສູ່ຄູ່ສູ່ຄົນເນາະ. ຕອນນີ້ທາງຕຸສິດກະກຳລັງເດີນທາງເດີພີ່ນ້ອງເດີ ທຸກຄົນເອີຍ ກຳລັງເດີນທາງ ສອງພາລະກິດມື້ນີ້ນະ ສອງພາລະກິດ. ດຽວຊິເອົາໂມເນ່ກັບແມ່ເພິ່ນໄປຝາກໄວ້ຢູ່ເຮືອນປ້າ ເພິ່ນຊິໄປຫຼິ້ນນຳປ້າເພິ່ນ ໄປກິນຕຳໝາກຫອກໝາກຫຸ່ງ ຊຸມແຊວແມວໂພງ ສອງຄົນນັ້ນດອກ ເວົ້າຊຸມແຊວ ແລ້ວກະປ້າຜູ້ທີ່ວ່າເປັນເອື້ອຍ ເປັນເອື້ອຍຂອງຜູ້ທີ່ຖືກຂາຍໄປຢູ່ໄທເດ້ພີ່ນ້ອງ ພີ່ນ້ອງຂ້ອຍ ພີ່ນ້ອງທາງເມຍນະ ຜູ້ທີ່ຖືກຂາຍໄປຢູ່ສວນໝາກທຸລຽນ ບໍ່ໄດ້ເງິນໄດ້ຫຍັງ ເພິ່ນນັດກັນ ພໍດີວ່າຕຸສິດນີ້ຊິເດີນທາງເນາະ ໄປຫານາງແຕງອ່ອນ ແລະກະໄປຫາກຸ້ງກັບກ້ອຍເນາະ ກະເລີຍ ມື້ນີ້ກະເລີຍຢາກໄປທ່ຽວນຳແມ່ເພິ່ນນັ້ນແຫຼະ ຢາກໄປທ່ຽວ ກະເລີຍຊິໄປສົ່ງເພິ່ນ ແລະກະທາງຕຸສິດກະຊິໄດ້ເດີນທາງໄປເຮັດພາລະກິດເນາະ ໄປເຮັດພາລະກິດມອບຄວາມສຸກ ທຸກຄົນ ມອບຄວາມສຸກ ຫຼືວ່າປັນຄວາມສຸກໃຫ້ກັບຄອບຄົວ. ລະວັງຫົວໂດນເດ້ລູກ ລະວັງໄດ້ຫົວຕຶ້ມໆໄດ້ ມັນແຮງອັນລົດໂຍກນະ ລະວັງໄດ້ເຈັບໄດ້. ເອົາຕົວນີ້ ເອົາ ເຈັບໃດ໋. ໃຊ່ ບໍ່ມີ ເອົາຕົວນີ້. ປັນຄວາມສຸກໃຫ້ກັບສອງຄອບຄົວເນາະ ຄອບຄົວນ້ອງກຸ້ງ ແລ້ວກະກຸ້ງກ້ອຍ ແລ້ວກະຄອບຄົວຂອງສາວແຕງອ່ອນເນາະ. ຈັກວ່າເພິ່ນສອງຄອບຄົວນີ້ເພິ່ນຝັນດີບໍ່ຈັກແຫຼະຄືນນີ້ເນາະ ຝັນຫຍັງເດ້ເນາະ. ສົງໄສຝັນດີແລ້ວ ໄດ້ຮັບໂຊກຮັບລາບແລ້ວມື້ນີ້ ເທວະດາປະທານໃຫ້ແລ້ວມື້ນີ້ເນາະ. ເທວະດາພຸ້ນແຫຼະ ຢູ່ທາງ ຢູ່ຜູ້ໃຫຍ່ເປັນຄົນໄທເບິດສອງຄົນເດີພີ່ນ້ອງເດີ ເປັນຄົນໄທເບິດສອງ ແຕ່ວ່າແມ່ ອັນຜູ້ທີ່ວ່າມອບເຂົ້າໃຫ້ສາວແຕງອ່ອນນະ ເປັນຜູ້ຍິງ ເປັນແມ່ເນາະ ເອີ້ນເພິ່ນແມ່ ເພິ່ນຢູ່ຕ່າງປະເທດຜູ້ນີ້. ອ້າຍຮັກຕຸສິດທີ່ວ່າເພິ່ນມອບຄ່າເທີມໃຫ້ກຸ້ງກ້ອຍທຸກໆເດືອນນີ້ ເພິ່ນຢູ່ຝັ່ງໄທເນາະ. ກະຂໍໃຫ້ທັງອ້າຍ ແລ້ວກະທັງແມ່ ມີຄວາມສຸກຫຼາຍໆເດີ ທີ່ໄດ້ມອບຄວາມສຸກໃຫ້ຜູ້ທີ່ດ້ອຍໂອກາດ ຜູ້ທີ່ຍາກຈົນ ຜູ້ທີ່ລໍຄວາມຊ່ວຍເຫຼືອເນາະ. ກະຂໍໃຫ້ທັງສອງທ່ານ ສອງຄອບຄົວ ຂໍໃຫ້ສິ່ງດີໆ ສິ່ງທີ່ປະເສີດເນາະ ຂໍໃຫ້ເກີດແກ່ທ່ານທັງສອງເດີເນາະ. ສາທຸ. ຕຸສິດກະອວຍພອນ ບໍ່ຢາກເປັນ ບໍ່ຢາກເກັ່ງປານໃດເນາະ. ຖືວ່າທັງສອງຄອບຄົວນີ້ ເບິ່ງແລ້ວເນາະ ເບິ່ງແລ້ວຖືວ່າ ຄິດວ່າອະນາຄົດເນາະ ຄືຄອບຄົວກຸ້ງກ້ອຍນີ້ ລາວອາດຊິມີອະນາຄົດເດ້ ຖືວ່າລາວຈັກຄວາມ ອັນຄອບຄົວນີ້ກະຈັກຄວາມເນາະ ແລະຄອບຄົວສາວແຕງອ່ອນນີ້ເປັນຕາອີ່ຕົນແນວໜຶ່ງ ກະຄືວ່າ ເສຍດາຍ ຂ້ອຍເສຍດາຍຢ່າງໜຶ່ງ ເຮີ້ຍ ມັນໄກກັນເນາະ. ມັນໄກກັນໂພດທຸກຄົນ ມັນໄກກັນກັບຂ້ອຍຫັ້ນນະ ກັບເຮືອນຂ້ອຍຫັ້ນນະ. ຄັນວ່າຢູ່ໃກ້ກັນ ຫຼືວ່າບ້ານດຽວກັນນີ້ ຂ້ອຍຄິດວ່າກະຊິຊ່ອຍລາວໄດ້ຢູ່ໄປ ເສີມຊາ ເພື່ອລູກລາວໃຫຍ່ຫັ້ນນະ ກະຊິຄອຍອັບເດດລາວໄປເລື້ອຍໆ. ເພາະວ່າເວົ້າແບບຕົງໆ ພີ່ນ້ອງຂໍໂທດນຳອີ່ຫຼີ ແບບວ່າລາວບໍ່ຢາກຄ່ອຍເຕັມປານໃດ ສາວແຕງອ່ອນນະ ແຕ່ວ່າລາວກະບໍ່ມີພິດມີໄພດອກ ເບິ່ງ ບໍ່ມີພິດ ຄົນບໍ່ມີພິດມີໄພ ຄົນຄືຊິບໍ່ມີເລ່ຫຼ່ຽມ ຄືຊິແບບວ່າເຮົາໃຫ້ກະເອົາ ບໍ່ໃຫ້ກະຄືບໍ່ເປັນຫຍັງ ຄືຊິບໍ່ຄຽດບໍ່ແຄ້ນບໍ່ໂກດບໍ່ຫຍັງເຮົານະ ແບບວ່າບໍ່ມີພິດບໍ່ມີໄພແຫຼະ ເວົ້າງ່າຍໆຊະ. ແລ້ວກະທຸກຍາກອີ່ຫຼີ ແລ້ວກະລາວກະແບບວ່າຊົງດຸຊົງໝັ່ນເດ້ພີ່ນ້ອງເອີຍ ຊົງດຸຊົງໝັ່ນ ລ້ຽງເປັດລ້ຽງໄກ່ ແລ້ວກະທັງທີ່ແບບວ່າລາວຂາດແບບວ່າອີ່ຫຼີເດ້ ລາວຂາດ ຄືລາວມີແຕ່ລາວກັບລູກລາວນະ ມີແຕ່ເທົ່າລາວກັບລູກລາວນະເນາະ. ລາວໄດ້ເຂົ້າຊອບໜຶ່ງ ລາວກໍໃຫ້ແທ້ໃຫ້ວ່າເນາະ. ເອີ ໃຫ້ ລາວກໍຮູ້ບຸນຄຸນຜູ້ໃຫຍ່ ລາວດີໃຈ ລາວດີໃຈ ລາວປຶ້ມໃຈນະ. ເບິ່ງແດ່ ເຂົ້ານະ ເຂົ້າຊອບດຽວນະພີ່ນ້ອງ ຖາມວ່າມັນຫຼາຍບໍ່? ຄັນສຳລັບເຮົານະ ມັນບໍ່ໄດ້ຫຼາຍ ແລະກະສຳລັບບາງຄອບຄົວທີ່ວ່າໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ຕະຫຼອດນະ ຄືມັນເປັນເລື່ອງປົກກະຕິ ຖືວ່າມັນນ້ອຍຫັ້ນນະ ໃນຄວາມຄິດສຳລັບບາງຄອບຄົວທີ່ໄດ້ຮັບຄວາມຊ່ວຍເຫຼືອຕະຫຼອດ ຖືວ່າມັນຊິນຫັ້ນນະເຮີ້ຍ. ແຕ່ໄປປຽບທຽບແມ່ນບໍ່ ກັບຄອບຄົວທີ່ເຂົາແບບວ່າສ່ຳແບບວ່າລູກນົກຫັ້ນນະ ແບບວ່າເຂົາແບບຍັງຂາດເຂີນ ທີ່ວ່າເຂົາແບບຖ້າໂອກາດຫັ້ນນະ ລໍໂອກາດຫັ້ນນະ ຈົນໄດ້ເຂົ້າຊອບດຽວນະ ນ້ຳຕາອອກ ໄຫ້ຈົນເວົ້າຈົນບໍ່ໄດ້ເນາະ ຖາມຫຍັງກະຈົນ ອັນນີ້ແຫຼະຄືມັນອອກມາຈາກໃຈເນາະ ສາວແຕງອ່ອນ ຄວາມດີໃຈຂອງລາວນະ ມັນອອກມາຈາກກົ້ນບຶ້ງຂອງຫົວໃຈ ຈາກຄວາມຮູ້ສຶກທີ່ລາວດີໃຈ ທີ່ລາວຮູ້ພະຄຸນຂອງຜູ້ຫຼັກຜູ້ໃຫຍ່ເນາະ. ຂ້ອຍ ຄືເຮົາຜູ້ໄປໃຫ້ນີ້ກະ ແລະກະຜູ້ເບິ່ງ ຂ້ອຍກະເຊື່ອຄືກັນ ຜູ້ເບິ່ງນີ້ກະ ຫຼືວ່າຍົກຕົວຢ່າງວ່າເຮົາຜູ້ໃຫ້ເນາະ ແລະກະກັບຜູ້ໃຫຍ່ທີ່ເພິ່ນເບິ່ງຄລິບນີ້ ຫຼືວ່າຕຸສິດເປັນຜູ້ໄປເປັນສະພານບຸນໃຫ້ ບໍ່ຕ້ອງຖາມອີ່ຫຍັງຫຼາຍມາກມາຍ ກະຄືລາວບໍ່ເປັນເວົ້າກໍຕາມ ແຕ່ວ່າການກະທຳເນາະ ແມ່ນ ແບບວ່ານ້ຳຕາລາວມັນບົ່ງບອກເບິດທຸກຢ່າງນະ ເຖິງຄວາມຮູ້ສຶກ ເຖິງນິໄສໃຈຄໍນະ ມັນບົ່ງບອກໃນການທີ່ວ່າລາວດີໃຈ. ນີ້ແຫຼະ ບາງຄົນດີໃຈອອກມາແບບເປັນນ້ຳຕາເນາະ ຖືວ່າລາວແບບ ດີໃຈ ຕື່ນຕັນໃຈສຸດໆແຫຼະເນາະ ຄືສາວແຕງອ່ອນນະ ຄືວ່າຖາມຫຍັງໄປລາວກໍເວົ້າບໍ່ອອກແຫຼະ ຄືມັນດີໃຈແຮງຫັ້ນນະ ມັນດີໃຈແຮງພີ່ນ້ອງເອີຍເນາະ ຄືສຸດໆແຫຼະເນາະ. ແລະບັດນີ້ນີ້ຜູ້ເບິ່ງຄືກັນ ບັດນີ້ຜູ້ຊົມນະ ຜູ້ຊົມທີ່ຕຸສິດຖ່າຍຄລິບອອກໄປແລ້ວ FC ເບິ່ງນະ ກໍບໍ່ຕ້ອງແບບວ່າເບິ່ງໃຫ້ມັນເຂົ້າໃຈອີ່ຫຍັງຍາກອີກເນາະເຮີ້ຍ. ແມ່ນ. ຄືເຂົາເບິ່ງ ເພິ່ນເບິ່ງບາດດຽວ FC ເບິ່ງບາດດຽວກໍຮູ້ໂລດວ່າລາວດີໃຈ ລາວປື້ມໃຈເນາະ ແລະສິ່ງທີ່ຜູ້ໃຫຍ່ຕຸສິດໃຫ້ ແລະສິ່ງທີ່ຕຸສິດມອບໃຫ້ ມັນມີຄຸນຄ່າກັບລາວຫຼາຍ ຫຼາຍ ນ້ຳຕາລາວຈັ່ງໄຫ້ອອກມາແບບນັ້ນນະນະ ຄືມັນຫຼາຍ ຫຼາຍຈົນມັນມີຄຸນຄ່າຄວາມໝາຍກັບລາວຫຼາຍແຫຼະ ຄືລາວຊິຄິດວ່າ ເອີຍ ລາວມີເຂົ້າໃຫ້ລູກລາວກິນແລ້ວ ຊິກິນນົມບໍ່? ເຂົ້າຂາດແລງແກງຂາດໝໍ້ ລາວກໍຊິດີໃຈຫັ້ນແຫຼະເນາະ. ແມ່ນ. ບາງເທື່ອຫາເຂົ້າຊິໜຶ້ງກໍບໍ່ມີເດ້ ບັດຍາມຂາດຍາມເບິດມາ ເອົາໄປຂໍກິນເນາະ ຂໍກິນນຳຍາດພີ່ນ້ອງ ພີ່ນ້ອງຮ້າຍ ເພາະວ່າ ວ່າແຫຼະ ທຸກເພິ່ນວ່າບໍ່ດີເນາະ ມີຈັ່ງວ່າພີ່ນ້ອງ ອັນນີ້ກໍຄືກັນ ພີ່ນ້ອງເອີຍເນາະ ເຮົາເປັນຫຍັງກໍຕາມນະ ເປັນນ້ອຍໜັກແຫຼະ ແຕ່ລາວພັດທຸກ ລາວພັດບໍ່ໄດ້ເກັ່ງເດ້ ລາວພັດ ນ້ອຍໜັກແຫຼະ ອັນ ກັບອີກຢ່າງທຸກ ລາວຈົນ ລາວຈົນ ແຕ່ວ່າລາວ ຈຽມ ລາວ ຂ້ອຍກໍຍັງແປກເດ້ ຂ້ອຍກໍຍັງງົງກັບການກະທຳຂອງລາວນະ ຄັ້ງແລກທີ່ຂ້ອຍໄດ້ໄປຖ່າຍລາວເນາະ ຂ້ອຍຖາມລາວນະ ລາວເວົ້າໂດຍ ລາວວ່າໂດຍ ໄປເບິ່ງໂລດຄລິບ ກັບໄປເບິ່ງໂລດຄລິບທີ່ຂ້ອຍມອບເຂົ້າໃຫ້ລາວ ລາວໃຫ້ບໍ່ໄດ້ ເຈົ້າ ຈັກຂ້ອຍຖາມໄປຊັ້ນແຫຼະ ຖາມ ແຕ່ບໍ່ຈື່ດອກ ຕົວເອງຖາມ ແຕ່ທຸກຄຳຕອບທີ່ລາວຕອບຂ້ອຍນະ ມີແຕ່ໂດຍ ໂດຍ ໂດຍກໍໂດຍແບບວ່າບໍ່ໄດ້ແບບເສແສຮ້ງແກ້ງທຳຫັ້ນນະທຸກຄົນ ຄືອອກມາຈາກໃຈເອົາ ລາວຄຳເວົ້າຄຳຈາ ວ່າ ອັນສາວນີ້ກະ ລາວມີມາລະຍາດເນາະ ຄິດໃນໃຈເນາະ ເຮົາຄິດໃນໃຈຜູ້ດຽວ ຕຸສິດຄິດ ລາວກໍມີ ເປັນຄົນທີ່ມີມາລະຍາດວ່າ ສາວອັນນີ້ ຂ້ອຍກໍດີໃຈໄດ໋ ມື້ທີ່ເອົາໄປໃຫ້ລາວ ແລ້ວຂ້ອຍຄິດໃນໃຈຜູ້ດຽວໂລດວ່າ ຂ້ອຍເອົາຄລິບນີ້ລົງໄປນີ້ ຂ້ອຍເຊື່ອວ່າຕ້ອງມີຜູ້ທີ່ຢາກຊ່ອຍລາວອີກແນ່ນອນ ເປະໂລດ ຊື້ເລກກໍຖືກ. ຫຼັງຈາກທີ່ຂ້ອຍເອົາຄລິບລົງປຶບ ກະມີແມ່ຈາກອັນນ່າ ໂອ້ຍ ແມ່ ລູກຕ້ອງຂໍໂທດເດີ ຄຳວ່າລູກມັນບໍ່ຈື່ ຄືວ່າລາວຢູ່ອອສເຕຣເລຍບໍ? ແມ່ນ ເປະ ເພິ່ນກໍຕິດຕໍ່ມາໂລດເນາະ ຕິດຕໍ່ມາເຖິງ ແລະກະການທີ່ວ່າຜູ້ໃຫຍ່ໃຫ້ ອັນນີ້ພີ່ນ້ອງ ຕຸສິດຊິເວົ້າເນາະ ຜູ້ທີ່ຮັບຫັ້ນນະ ຜູ້ທີ່ໄດ້ຮັບເນາະ ຜູ້ທຸກຍາກຫັ້ນແຫຼະ ຕໍ່ໃຫ້ມັນນ້ອຍມັນຫຼາຍ ເຈົ້າຕ້ອງຮູ້ຄຸນຄ່າຂອງເພິ່ນເນາະ ແລະສິ່ງນັ້ນມັນຈະເປັນປະໂຫຍດເນາະ ແລະຄົນທີ່ຮູ້ຄຸນຄ່າຂອງຜູ້ຫຼັກຜູ້ໃຫຍ່ ຜູ້ທີ່ເອົາໄປມອບໃຫ້ ຮູ້ບຸນຄຸນນີ້ ຖືວ່າຊີວິດເຂົາຊິກະຈະເລີນເມືອໜ້າຄືກັນເນາະ. ຖືວ່າຄຳ ຂ້ອຍວ່າ ຂ້ອຍຖາມລາວ ລາວເວົ້າໂດຍທີ່ບໍ່ໄດ້ບອກລາວອີກວ່າເຈົ້າຕ້ອງເວົ້າໂດຍ ອີ່ຫຼີເດ້ ໄປຄັ້ງແລກ ແມ່ນ ແມ່ນ ຂ້ອຍກ້າຮັບພ້າພາ ອັນນີ້ຂ້ອຍກ້າຮັບອີ່ຫຼີຂ້ອຍນະ ເດັກນ້ອຍພາໄປ ແມ່ນ ໄປກັບເດັກນ້ອຍພາໄປ ບໍ່ໄດ້ຈັດສາກ ບໍ່ໄດ້ປຸງແຕ່ງແມ່ນຫຍັງ ພາໄປ ລູກລຸງແກ້ວພາໄປ ແລ້ວກໍເວົ້າ ລາວກໍໂດຍ ວ່າ ທັງທີ່ລາວກໍບໍ່ໄດ້ຮຽນໜັງສືຕິຫັ້ນນະ ລາວກໍບໍ່ໄດ້ຮຽນໄດ໋ ເບິ່ງກັບຄົນກໍຊົງຊິບໍ່ໄດ້ຮຽນ ແລ້ວກໍອີກຢ່າງລາວ ຄົນທີ່ຄືເຫັນນັ້ນແຫຼະ ລາວແບບ ເຮົາສັງເກດເບິ່ງໜ້າຕາ ຫຼືວ່ານັ້ນ ລາວຄືຄົນບໍ່ຢາກເຕັມຮ້ອຍປານໃດ ແຕ່ວ່ານິໄສລາວນີ້ເຕັມຮ້ອຍເດ້ພີ່ນ້ອງ. ເບິ່ງການເວົ້າການຈາລາວ ລາວມີຄຸນສົມບັດ ລາວມີສີຮັກຫັ້ນນະ ເວົ້າງ່າຍໆຊະ ລາວມີສີຮັກ. ແລ້ວຂ້ອຍຄິດວ່າ ຖ້າວ່າຂ້ອຍຢູ່ໃກ້ກັບລາວຫັ້ນນະ ຂ້ອຍວ່າ ຂ້ອຍເຊື່ອວ່າ ຂ້ອຍໜ້າຈະແບ່ງເບົາພາລະລາວໄດ້ນະ ແບບວ່າ ຄືຂ້ອຍປິດໂຮງສີ ແລ້ວມັນຢູ່ໃກ້ ແລ້ວຂ້ອຍໄປຖ່າຍຄລິບລາວ ແບບວ່າອັບເດດ ຢ່າງໜ້ອຍຂ້ອຍຄິດວ່າສ່ຳເຂົ້າກິນ ແບບວ່າລ້ຽງເພື່ອລູກລາວໃຫຍ່ນີ້ ຂ້ອຍວ່າໄດ້ພີ່ນ້ອງເອີຍເນາະ ໄດ້ ຂ້ອຍວ່າ. ເອົ້າ ຕອນນີ້ນະກຳລັງຂັບລົດທຸກຄົນ ຂັບລົດ. ຄລິບນີ້ນີ້ຊິເຮັດແບບ ເປັນຄລິບທີ່ແບບວ່າ ເຮົາຊິຖ່າຍແບບຄລິບດຽວເລີຍເດ້ ນ້ອງກຸ້ງ ນ້ອງກ້ອຍ ແລ້ວກະສາວແຕງອ່ອນ ຊິໄປແບບພາບດຽວເລີຍ ແລ້ວກະຊິເອົາ ວາງແຜນໄວ້ນີ້ ຊິເອົາເງິນໄປມອບໃຫ້ນ້ອງກຸ້ງນ້ອງກ້ອຍກ່ອນ ຫຼັງຈາກນັ້ນກະຍິງຍາວຕີລົດກັບ ຕີລົດກັບແຊັກເຂົ້າໄປຫາບ້ານລຸງແກ້ວ ແລ້ວກະເອົາເຂົ້າໄປໃຫ້ນາງແຕງອ່ອນ ແລ້ວກະໄດ້ຂອງຝາກໄປລຸງແກ້ວເລັກນ້ອຍ ເອົາເຂົ້າປາຍໄປຝາກລາວພີ່ນ້ອງ ເອົາເຂົ້າປາຍໄປຝາກໃຫ້ລາວ. ໂອເຄ ຕອນນີ້ນີ້ຕຸສິດນີ້ ອອກມາຮອດທາງໃຫຍ່ ຫຼືວ່າທາງດຳ ເປັນທີ່ຮຽບຮ້ອຍເນາະ ກະຊິໄດ້ຂໍອະນຸຍາດເດີພີ່ນ້ອງ ຂັບລົດສາກ່ອນບາດນີ້ເນາະ ຊິໄດ້ຂັບລົດສາກ່ອນ ເພື່ອບໍ່ໃຫ້ມັນເປັນການເສຍເວລາເນາະ. ໂອເຄ ບາດໄປເຈີກັນອີກເທື່ອໜຶ່ງ ກະຢູ່ພຸ້ນແຫຼະ ຢູ່ເຮືອນນ້ອງກຸ້ງນ້ອງກ້ອຍ ແລ້ວກະຍາວໃສ່ກັບເຮືອນສາວແຕງອ່ອນເລີຍເດີທຸກຄົນເດີ. ໂອເຄ ບາຍພີ່ນ້ອງ. ໂອເຄທຸກຄົນ ເປີດຄລິບເປີດພາບມານະ ຕອນນີ້ນະ ຕຸສິດຢູ່ບ້ານດົງພຸງຮຽບຮ້ອຍ ມາຮອດເຮືອນລູກກຸ້ງລູກກ້ອຍຮຽບຮ້ອຍແລ້ວໃດ໋ ທຸກຄົນເອີຍເນາະ ຮຽບຮ້ອຍເລີຍ. ມີແຕ່ວ່າຊິເອົາເງິນລົງໄປໃຫ້ເພິ່ນບາດນີ້ ເພິ່ນຄືຊິດີໃຈເນາະ ຫຼາຍ ເປັນຕັບພຸ້ນແຫຼະເງິນນີ້ ເປັນຕັບເນາະ ເພິ່ນຄືຊິດີໃຈ. ໄປ ດຽວຕຸສິດຊິພາລົງໄປນຳກັນ. ເພິ່ນຊິຢູ່ເຮືອນຫຼືບໍ່ ແຄ່ນັ້ນແຫຼະເນາະ ແຕ່ກະຄືເຫັນແຕ່ແມ່ເຖົ້າເດ້ ຍ່າງຫຼົບໄປຫຼົບມາຢູ່. ເດັກນ້ອຍບໍ່ໄດ້ຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ? ຢູ່ເຮືອນຢູ່ບໍ່? ຫື? ເບິ່ງແດ່ທຸກຄົນເອີຍເນາະ ນີ້ຄືເຮົາເບິ່ງນີ້ ຕ່າງໂລດວ່າຄອບຄົວເນາະ ທີ່ດຸໝັ່ນ ດຸໝັ່ນ ແລະກະຈັກຄວາມຫັ້ນນະ. ເຮົາສັງເກດເບິ່ງເຮົາຮູ້ແລ້ວເນາະ ທີ່ວ່າເດີ່ນເຮືອນຊານນີ້ ຂ້ອຍສັງເກດເບິ່ງນີ້ ບໍ່ເຫັນແມ້ກະທັ່ງຖົງຢາງຖົງໜຶ່ງ ບໍ່ມີເລີຍເດ້ ບໍ່ໄດ້ເວົ້າຍ້ອງເອົາ. ທຸກຄົນສັງເກດເບິ່ງ ວ່າຂ້ອຍເວົ້າເອົາ ສັງເກດເບິ່ງນຳກັນ ມີບໍ່ທຸກຄົນ? ມີບໍ່? ບໍ່ມີເດ້ ບໍ່ມີເນາະ. ມີກໍມີແຕ່ຂີ້ງົວ ອຸດຈະລະງົວນີ້ແຫຼະພີ່ນ້ອງ ເພາະວ່າເພິ່ນລ້ຽງງົວເດ້. ອັນນີ້ ອັນນີ້ ເຫັນບໍ່? ເບິ່ງ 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 ເບິ່ງອ້ອມໆເລີຍ ເບິ່ງອ້ອມໆເລີຍ. ບັນຍາກາດດີອີກ ມີກົກໄມ້ ເດີ່ນເຮືອນກວ້າງອີກເນາະ ຄືບັນຍາກາດດີຫຼາຍທຸກຄົນເນາະ. ເຫັນບໍ່? ເຫັນບໍ່? ບໍ່ມີເລີຍຂີ້ເຫຍື້ອ ເຫັນຖົງໜຶ່ງ ເຫັນຖົງຢາງຖົງໜຶ່ງ ຢູ່ກ້ອງຕາລ່າງຫະ ເດ້ໆໆ ຂາວໆ ເຫັນບໍ່? ນັ້ນໆໆ ສ່ຳນັ້ນ ແທບຈະບໍ່ມີຂີ້ເຫຍື້ອເລີຍ ແທບຈະບໍ່ມີເລີຍໃດ໋ທຸກຄົນເອີຍເນາະ. ເຫັນບໍ່? ອັນນີ້ເປັນເຮືອນ ຕອນເປັນເຮືອນທີ່ຕຸສິດມາຖ່າຍທີແລກ ແລະຕອນທີ່ວ່າເພິ່ນອັນນີ້ນະ ເພິ່ນຍັງບໍ່ ຕອນນັ້ນເພິ່ນຍັງບໍ່ມີເຮືອນຫຼັງນີ້ນະ ຄືຕອນນີ້ກໍຖືວ່າໂອເຄແລ້ວແຫຼະເນາະ. ເພິ່ນກໍທຳມາຫາເອງ ຫາເສີມໄປນຳ. ນີ້ຄືຕອນນີ້ກະ ອັນນີ້ກະມີໄດ້ໃຊ້ ຫ້ອງນ້ຳໃໝ່ກະມີ ຫ້ອງນ້ຳເກົ່າກະມີ. ມານັ່ງ ມາພີ້ເດີ ມາຫຼິ້ນພີ້ລູກ ມາຢູ່ຮົ່ມພີ້ນະ ມັນຈັ່ງເຢັນ. ມາພີ້ເດີ ມາພີ້ເດີ. ໂອ້ ເພິ່ນນັ່ງຢູ່ເຮືອນໃໝ່ ນັ່ງຢູ່ພຸ້ນ ມາຢູ່ຮົ່ມພີ້. ໂອ້ ອາກາດດີ ອາກາດດີເນາະ. ມາຮົ່ມກົກໄມ້ພີ່ນ້ອງທຸກຄົນເນາະ ມັນຈັ່ງມີບ່ອນນັ່ງເດ້. ອັນນີ້ນີ້ເຮັດຟືນເດ້ ອັນນີ້ ປວກກິນບໍ່ໄດ້ນີ້. ໄມ້ລັກຫົວບໍ່ນີ້? ແມ່ນ ໄມ້ລັກຫົວ ອັນສວນຜັກ ແລ້ວກໍເອົາອອກມາ. ສະບາຍດີ ສະບາຍດີ. ນັ່ງໃສ ຊິນັ່ງໃສ? ນັ່ງບໍ່ເຫິງດອກ ຄາວໜຶ່ງນັ່ງຫັ້ນເນາະ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ມື້ນີ້ວັນທິດ. ຂຶ້ນໂບດມື້ນີ້. ໄປໂບດມາ ແຕ່ບໍ່ໄປໂບດກໍບໍ່ໄດ້ຮຽນມື້ນີ້ວັນທິດເນາະ. ແມ່ນ. ເປົ່າເອົາຕິ. ເອົາຂີ້ຝຸ່ນອອກກ່ອນ. ເປັນຈັ່ງໃດ ສະຫຼຸບນ້າບ່າວໄດ້ມາບໍ່? ມາ ຢູ່ໃນເຮືອນເດ. ມາຜູ້ດຽວ? ມາ ແມ່ນ ເພິ່ນມາເອົາຄົນງານລົງໄປເຮັດວຽກຢູ່ສວນກ້ວຍ. ຢ້ານວ່າມາປະກັບເມຍ ບໍ່ໄດ້ປະບໍ່? ຍັງ ເມຍບອກວ່າໃຫ້ໂອກາດກ່ອນ. ໃຫ້ໂອກາດ ເມຍໃຫ້ໂອກາດກ່ອນບໍ່? ໂດຍ. ເມຍມາ ຫາກເມຍບໍ່ໄດ້ມານຳ? ບໍ່ ມາແຕ່ເພິ່ນ ມາແຕ່ເພິ່ນມາ ລົງມາຫາຄົນງານໄປໃຫ້ຫົວໜ້າຢູ່ສວນກ້ວຍ. ສວນກ້ວຍ. ແມ່ນ. ໄດ້ເດືອນເທົ່າໃດ? ເດືອນໜຶ່ງ 4-5 ລ້ານນີ້ແຫຼະ ຖ້າລົງໄປເຮັດວຽກໃໝ່ນະ. ກິນຢູ່ນຳເພິ່ນບໍ່? ແມ່ນ ກິນຢູ່ນຳເພິ່ນ. ຄັນຢູ່ເຫິງນີ້ໄດ້ຫຼາຍບໍ່? ຖ້າວ່າຕັ້ງໃຈເຮັດວຽກ ເພິ່ນກໍຊິເພີ່ມຂຶ້ນໃຫ້ເລື້ອຍໆ. ເດືອນໜຶ່ງ ເດືອນໜຶ່ງ ໝື່ນໜຶ່ງກໍປະມານ 6 ລ້ານເນາະ. ໝື່ນປາຍນີ້ແຫຼະ. ປະມານ 6 ລ້ານ ຄັນເງິນກີບເຮົາກະ ເພິ່ນໄລ່ເປັນເງິນບາດບໍ່? ຖ້າເປັນນະ ຄືນ້າສາວນະ ໄດ້ເປັນຫົວໜ້ານະ ເຮັດໄປເລື້ອຍໆ ກະ 15 ລ້ານພຸ້ນແຫຼະ ເດືອນໜຶ່ງກະ. ຖ້າແບບເຮັດໄປເລື້ອຍໆ ເລື້ອຍໆ ກະມັນກະຕົກຢູ່ໝື່ນປາຍເນາະ ຂອງລາວເນາະ ເກືອບ 20,000 ເນາະ. ໝື່ນໜຶ່ງມັນ 6 ລ້ານ ເບິ່ງ ແຕ່ຕອນນີ້ລາວທັນໄດ້ຮອດ 6 ລ້ານ 8 6 ລ້ານ 8 ໂຫ 20,000 ປາຍພຸ້ນແຫຼະຂອງລາວ. ໄປໂຮງຮຽນຄູ່ມື້ຢູ່ບໍ່? ຈັນຮອດສຸກ. ໂດຍ. ໃຫຍ່ເດ້ ມາປີນີ້ໃຫຍ່ເປັນສາວບໍ່ໄດ້ເດ້. ຊ່ວງນີ້ເພິ່ນບໍ່ມີຮຽນ ມີແຕ່ໄປຄົ້ນຄວ້າຊື່ໆ ເພາະວ່າເພິ່ນຊິເສັງແລ້ວເດ້ ບົດຮຽນເພິ່ນກໍເບິດແລ້ວ. ເຖົ້າອັນນັ້ນເພິ່ນເຮັດຫຍັງນະ? ໂອ້ ໄປເກັບຜັກມາອີກແລ້ວ. ເຮົາໄປເກັບມື້ວານ ເພິ່ນຕຸ້ຍເນາະ ດຽວນີ້ເນາະ. ບໍ່ໄດ້ເມື່ອຍ ບໍ່ໄດ້ເປັນລົມເລີຍບໍ່? ຊະ ມີແຮງແຂງແຮງໄດ້ລະວ່າ ແມ່ເຖົ້າ. ຄິດວ່າເພິ່ນຕຸ້ຍເນາະດຽວນີ້. ສະບາຍດີເດີແມ່ເດີ. ແຮງ ພະເຈົ້າອວຍພອນ. ສະບາຍດີ ຍ້ອນລູກຍ້ອນເຕົ້ານັ້ນແຫຼະ. ລາວບໍ່ໄດ້ຍິນຫຍັງນະ. ແມ່ ລາວຮູ້ລາວບໍ່ຄ່ອຍ ສະບາຍດີ ພະເຈົ້າອວຍພອນ. ເນັດຢາກຊ້າເນາະ. ເຮົາຫູໜວກ ເຮົາບໍ່ຢາກໄດ້ຍິນປານນັ້ນ. ມັນຕ້ອງປິດເຄື່ອງບິນເປີດໃໝ່ ມັນຈຶ່ງມາ. ວ່າເນັດຢາກຊ້າແດ່. ຜັກອີ່ສັງເກາະອັນນີ້ນະ? ຜັກບົ້ງ ຜັກພາຍ ຜັກພາຍ ຜັກບົ້ງ. ມາຊຸດກ່ອນນະກໍເອົາໃຫ້ ຜັດກິນເດີ. ຜັດຈະຊີ້ນໝູ. ໄດ້ກິນແຕ່ແບບນີ້ແລ້ວ ບໍ່ມີຜູ້ຊາຍໄປຫາເກັບຜັກເກັບຫຍັງ. ຢ່າດອກ ສຳມັນນີ້ກະ ເຮົາກະປູກຜັກບອກຜັກບົວ ຜັກບົ້ງ ຜັກອີ່ຫຍັງ ມີຕະຫຼາດນັດນຳບໍ່? ຢູ່ບ້ານ ມື້ນີ້ແຫຼະ ແຕ່ວ່າ ເຮົາ ແຕ່ວ່າເພິ່ນ ຜັກເດ້ ເຮົາໄດ້ເອົາໄປຂາຍນຳບໍ່? ເຮົາປູກ ໄດ້ຂາຍຢູ່ຜັກອັນນີ້. ອັນນີ້ໄປເກັບມາແຕ່ໜອງ ເກັບໄປຂາຍມາແຕ່ໜອງ. ແບບມັນເປັນຢູ່ຕະຫຼອດ ຖ້າວ່າງົວບໍ່ເຂົ້າ ແມ່ນ ຖ້າຍາມລ້ຽງງົວນະບໍ່ໄດ້ກິນ ເພາະວ່າເພິ່ນເອົາງົວເຂົ້າໄປລ້ຽງຢູ່ຫັ້ນເດ້. ປ່ອຍເລີຍ. ແມ່ນ ແຕ່ຍາມປ່ອຍນະໄດ້ກິນຢູ່. ຍາມນີ້ນີ້ຊິໄດ້ກິນໄດ້ ເຂົ້າຄັງ ເລີ່ມຄັງແລ້ວເນາະ. ມີແຕ່ ຊິເຂົາເລີ່ມຄັງແລ້ວບໍ່? ຖ້າຍາມລ້ຽງນະ. ຮະ? ເຂົາບໍ່ໄດ້ຂັງບໍ່ຍາມນາ? ຍາມນີ້ລະວ່າເຂົາຂັງ. ແມ່ນ. ນີ້ ຍາມແລ້ງບໍ່ໄດ້ກິນ ເຂົາປ່ອຍ. ຍາມແລ້ງລະເຂົາ ຍາມແລ້ງໄດ້ກິນ ເພາະວ່າງົວມັນໄປຫຼາຍບ່ອນ. ເຂົາໄປແຕ່ທີ່ ແມ່ນ ແຕ່ວ່າຍາມລ້ຽງນະ ເພິ່ນເອົາໄປລ້ຽງໃສ່ຢູ່ຫັ້ນເລີຍ. ຄວາມໝາຍເພິ່ນຂັງໃສ່ຢູ່ຫັ້ນ ມັນກໍເລີຍກິນເບິດ. ເບິ່ງ ດຽວຊິເອົາລາງວັນມາໃຫ້ອີກກ່ອນ. ຫຼາຍ ຫຼາຍ ຫຼາຍເຕີບເນາະ. ໂອ້ ໂອ້ ມືສັ່ນ ມືສັ່ນ. ເວລາເອົາໃຫ້ນີ້ ໃຜເປັນຄົນເກັບ? ແມ່ເຖົ້າບໍ່? ເອົາໄວ້ໃຫ້ແມ່ເຖົ້າເກັບ. ໃຫ້ແມ່ເຖົ້າລະວ່າເກັບ. ມືຢາກສັ່ນເດ້. ອ່ະ ໃຜຊິເອົາ? ຂອບໃຈ. ນົບເອົາ ເອື້ອຍ ເບິດສອງ ນົບເອົາ. ຂອບໃຈເພິ່ນເບິດທຸກຄົນ. ຂອບໃຈ. ຂອບໃຈພໍ່ ຂອບໃຈ ເອີ້ນເພິ່ນພໍ່ເນາະ ຢູ່ຝັ່ງໄທຫັ້ນແຫຼະ ຜູ້ເກົ່າ. ເອື້ອຍເປັນຄົນຂອບໃຈໄວ້ ຂອບໃຈພໍ່ເດີ ບອກເພິ່ນ. ຂອບໃຈ ພະເຈົ້າອວຍພອນ ຢູ່ດີມີແຮງເດີພໍ່ເດີ ຂໍໃຫ້ມີສະຕິປັນຍາຊອກມາຫາໄດ້ ຂໍພະເຈົ້າຊົງປະທານເຈົ້າຫຼາຍກວ່າຫັ້ນເດີພໍ່ເດີ ທີ່ເຈົ້າເປັນຜູ້ຄ້ຳຜູ້ຊູຜູ້ຊ່ອຍລູກຊ່ອຍເຕົ້າ. ສຽງຄືຊິ ຂໍໃຫ້ເຈົ້າຢູ່ດີມີແຮງ ອາຍຸຂວັນຍືນ 10 ຕໍ່ 20 ຕໍ່ ສາທຸ. ເອົາ ຊິໃຫ້ແລ້ວດີໃຈເນາະ ແມ່ເຖົ້າເນາະ. ໃຫ້ແມ່ເຖົ້າເອົາໄວ້ບັດນີ້ ເອົາໃຫ້ລາວ ໃຫ້ລາວໄວ້. ຂອບໃຈເດີພໍ່ເດີ. ໂດຍ. ຂໍບຸນຄ້ຳນຳຊູເດີ. ປິດກ້ອງເລີຍ ເຂົາບໍ່ໄດ້ຍາດເອົາຄືນຕິ? ບໍ່. ໄປໂຮງຮຽນມື້ເທົ່າໃດ ໄປໂຮງຮຽນ? ມື້ລະ 50 ໃຫ້ມື້ລະ 50 ເຕີມນ້ຳມັນ ເຕີມນ້ຳມັນ ນ້ຳມັນກໍລິດ 40 ປາຍແລ້ວ ເຫຼືອກິນໜ້ອຍດຽວ. ອັນນີ້ຍັງ 10 ພັນ ເພິ່ນກໍຊື້ກິນ. ນ້ຳມັນລົດແພງ ຊ່ວງນີ້ມັນເສດຖະກິດມັນຂາດແຄນ ເຮົາກໍປະຢັດນຳເນາະ. ເຊັງນີ້ແຮງກະເຕັກແລະ ທ່ຽວຈົນເຊັງແລ້ວ ເຊັງ. ບໍ່ໄດ້ຖືເຂົ້າໄປກິນບໍ່ຕອນທ່ຽງ? ກິນຢູ່ໂຮງຮຽນ? ບໍ່ໄດ້ຖື ມີແຕ່ມາກິນຕອນແລງບາດດຽວເລີຍ. ກິນຕອນແລງບາດດຽວ. ທ່ຽງບໍ່ກິນເຂົ້າ? ຕອນເຊົ້າກໍບໍ່ໄດ້ກິນ. ແຕ່ເພິ່ນຊື້ເປັນເຂົ້າປຽກກິນ. ເປັນສາວແລ້ວເນາະ ລົດຫຸ່ນກ່ອນ. ເອົາ ເມືອກ່ອນໄດ໋ບາດນີ້ ເອົາມາຜັກຂ້ອຍ ເອົາມາ. ຂອບໃຈ ຂ້ອຍຊິເອົາເມືອຕ້ອນເຂົາ. ມັດແດ່ແມ່ ມັດ ມັດ ມັນຊິແຕກອອກ ມັດແຕກໃສ່ກັນແດ່ ມັດໄດ້ບໍ່? ມັດຫຸບໃສ່ນະ ມັດຫົວມັນນະ ຫຸບໃສ່ ມັດ ສາມຄົນເດ້. ພໍດີຄົນທີສາມເນາະ ຍື່ນໃຫ້ຄົນທີສາມເນາະ. ຖົງຢາງກໍນ້ອຍໂພດເນາະ ໃຫ້ຫຼາຍໂພດເຮີ້ຍ. ສ່ຳນັ້ນກໍພໍແຫຼະ ແລ້ວກໍມັດອີກ ພໍບໍ່ໃຫ້ມັນອັນ ເວລາຂ້ອຍຂັບລົດແລ້ວມັນຊິເຄຍສະເບິດ. ເອົາ ມາບາດນີ້ ຂ້ອຍກັບກ່ອນເດີບາດນີ້ເດີ. ໂດຍ ໂດຍ ເອົາ ຢູ່ດີມີແຮງເບິດທຸກຄົນເດີ. ຕັ້ງໃຈຮຽນ ເດີນທາງປອດໄພ ກໍຂໍໃຫ້ຕະຫຼອດປອດໄພ. ໂດຍ ຢູ່ດີມີແຮງ ຮອດເຮືອນຮອດຊານ. ສາທຸ ຮອດລູກຮອດເມຍເດີລູກເດີ. ຖືກລອດຕະລີລາງວັນທີ 1 ເນາະ ງວດນີ້ເນາະ. ກັບກ່ອນເດີ ບາຍບາຍເດີ. ບາຍບາຍ ບາຍບາຍ ໄປພີ່ນ້ອງທຸກຄົນໄປ ແວ່ຫາຜູ້ສາວໄດ້. ມາຊື້ຜັກຖົງລະບັກກະຫຼາຍ. ຜັກເຮືອນນີ້ແພງເນາະ ຜັກເຮືອນນີ້ເນາະ. ໄປຕໍ່ທຸກຄົນ ໄປຫາສາວແຕງອ່ອນຕໍ່ບາດນີ້. ເພິ່ນຄືຊິຢາກໄດ້ເນາະ ເຂົ້າກິນເນາະ. ໂອເຄທຸກຄົນ ດຽວຕຸສິດຂັບລົດຕໍ່ກ່ອນເນາະ ໄປເຈີກັນອີກເທື່ອໜຶ່ງຢູ່ເຮືອນບ້ານເຂົາລຸງແກ້ວພຸ້ນແຫຼະ ໄປ.